ສະບາຍດີຕອນເຊົ້າທີ່ແສນສົດໃສ. ມື້ນີ້ຊິມີເລື່ອງຫຍັງໃຫ້ຂ້ອຍເຮັດບໍ່ນໍ? ຄິດບໍ່ອອກເລີຍເວີຍມື້ນີ້. ອາດຈະເປັນມື້ທີ່ດີຂອງຂ້ອຍກໍໄດ້. ອ້າວ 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 8 ໂມງແລ້ວໂຕນີ້. ດຽວຊິບໍ່ທັນການເດ້. ໄປອາບນ້ຳກ່ອນເດີ. ໂອ້ ເຮົາກໍຫຼໍ່ກັນໂຕນີ້. ອາບນ້ຳແລ້ວແລ້ວ ແຕ່ງໂຕກໍແລ້ວແລ້ວ. ໄປບາດນີ້ ໄປເຮັດວຽກໂຕເຮົາບາດນີ້. ດຽວມັນຊິບໍ່ທັນເດ້ ຫົວໜ້າຊິຮ້າຍອີກ. ອ້າວ ອ້າວ ມື້ນີ້ຄືລົດດົນມາແທ້ເນາະ. ແຕ່ລະມື້ກະມາສ່ຳນີ້ລົດກະມາແລ້ວ. ມື້ນີ້ຄືດົນມາແທ້. ໃຈຮ້າຍເດ້. ເປັນຈັ່ງຊີ້ຊຸມື້ ຫົວໜ້າໄລ່ຂ້ອຍອອກຈາກວຽກແທ້ນີ້. ຕ້ອງຟ້າວ ຕ້ອງຟ້າວ. ອ້າວນິນ ອ້າວນິນ ແຮ່ງຢວນ ບໍ່ວ່າເດ້ ໄປວຽກບໍ່ທັນອີກລະ. ຢ່າເວົ້າ ຢ່າເວົ້າສ່ຽວ ເວົ້າແລ້ວກູຢາກໄຫ້. ມື້ນີ້ຈັກຊິໄປວຽກທັນບໍ່ມື້ນີ້. ກູຢ້ານຫົວໜ້າໄລ່ກູອອກຊ້ຳ. ໄປສວຍແມ່ງຊຸມື້ຊຸມື້. ເປັນຍ້ອນບັກຕ່ອຍນາ ຊວນກູຫຼິ້ນເກມໂມບາຍມື້ຄືນນີ້. ຫຼິ້ນແມ່ງ ຫຼິ້ນກໍບໍ່ຊະນະ. ຕື່ນເຊົ້າມາກໍໄປວຽກສວຍອີກ. ກູນະຊັງກັບເກມນີ້ ກູຊິລົບແມ່ງຖິ້ມກ່ອນ. ບໍ່ແມ່ນແຕ່ມຶງດອກນິນ ກູຄືກັນ. ຫຼິ້ນເກມຟຣີຟາຍແມ່ງມື້ຄືນນີ້ ຕົກເອົາ ຕົກເອົາ. ເມຍກູກໍຮ້າຍເອົາ ຮ້າຍເອົາ. ຈັ່ງແມ່ນກູເບື່ອຫັ້ນເວີຍ. ຫຼິ້ນເກມກໍບໍ່ຊະນະ ເມຍກໍຮ້າຍອີກ. ເຊົາ ເຊົາ ເຊົາ. ກູເມືອນີ້ ກູຊິລົບເກມຖິ້ມແມ່ງ ກູບໍ່ຫຼິ້ນລະ ລຳຄານມັນ. ຕົກ ຕົກ ຕົກຄືນ້ຳນີ້ເວີຍ. ກູນະໃຈຮ້າຍຊ້ຳ. ກູຢ້ານເມຍກູຮ້າຍແດ່ ເວົ້າສ່ຳນີ້ເອົາ. ຢ່າໄປບອກມັນເດີ ດຽວມັນຊິຕີກູ. ມັນກະຈັ່ງຊັ້ນແຫຼະສ່ຽວເອີຍ ຊີວິດຄູ່ນະ ຊິມີແບ່ງ. ຖ້າໄດ້ເມຍກະໄດ້ຍອມເມຍ ຖ້າໄດ້ຜົວກະໄດ້ຍອມເມຍຄືເກົ່າ. ແມ່ມຶງເອີຍ ຍັງໄຄແຕ່ກູເປັນຄົນໂສດດີລະ ບໍ່ມີພັນທະກັບໃຜເວີຍ. ໂຊກ ໂຄດໂຊກດີເລີຍ ກູວ່າຊິບໍ່ເອົາເມຍລະເບິດຊາດນີ້ ຢູ່ຄົນດຽວ. ເວົ້າແລ້ວກູກະອິດສາເດ້ນິນ ກູບໍ່ໜ້າຟ້າວມີເມຍເລີຍ. ແຕ່ເສຍດາຍຢ່າງດຽວ ກູມີລູກລະ 5 ຂວບນີ້ ໂຄດເສຍດາຍເລີຍ. ກະປະມານແຫຼະດິ ມຶງຢ້ານຫຍັງ? ກູກະໂສດ. ດຽວມື້ໜ້າ ດຽວກູພາໄປກິນເຫຼົ້າເຮືອນບັກຕ່ອຍຄືເກົ່າໄປ. ເຈີກັນບ່ອນເກົ່າແຫຼະເຮົາ ສອງຄົນເຮົາດອກຫວາ ຄັກສຸດ. ຈັ່ງໃດກະພົບກັນໃໝ່ໂອກາດໜ້າເດີສ່ຽວເດີ. ດຽວເຮົາໄປວຽກກ່ອນ ດຽວມັນຊິວຽກບໍ່ທັນ ລົດມາ ລົດກະມາລະ. ບາຍບາຍສ່ຽວ ເຈີກັນໃໝ່ໂອກາດໜ້າເຮົາ. ໂດຍ ໂດຍ ໂດຍສ່ຽວ ໂຊກດີຄືກັນເດີ. ເທື່ອໜ້າເຈີກັນໂອກາດໃໝ່ເອີຍ. ນ້ອງຕ້ອງຂໍໂທດຫຼາຍໆເດີຫົວໜ້າ. ພໍດີມື້ກີ້ນີ້ນ້ອງໄປເຈີໝູ່ເກົ່າຕັ້ງແຕ່ສະໄໝຮຽນມັດທະຍົມນຳກັນພຸ້ນນະ ເລີຍເວົ້າຈາກັນໜ້ອຍໜຶ່ງ. ແຕ່ກະຕ້ອງຂໍໂທດຫົວໜ້າຫຼາຍໆທີ່ມື້ນີ້ນ້ອງມາສວຍເດີ. ມື້ໜ້າມັນຊິບໍ່ເກີດເລື່ອງຊີ້ອີກ. ບໍ່ເປັນຫຍັງ ຖ້າເຈົ້າມີວຽກແທ້ຂ້ອຍກະເຂົ້າໃຈ ແຕ່ຢ່າໃຫ້ມັນເກີດຂຶ້ນຕະຫຼອດເດີ ເລື່ອງມາສວຍນີ້ເດີ. ເພາະບໍລິສັດເຮົາກະເປັນບໍລິສັດໃຫຍ່ເນາະ ເຮົາກະຢາກໄດ້ຄົນງານທີ່ມີຄຸນນະພາບແດ່ໜ້ອຍໜຶ່ງຫັ້ນນະ. ໂດຍ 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 ຂອບໃຈຫົວໜ້າຫຼາຍໆ ເລື່ອງແບບນີ້ຊິບໍ່ເກີດຂຶ້ນອີກ. ເປັນຫຍັງນິນ? ຄຽດເລື່ອງຫຼິ້ນເກມບໍ່ຊະນະມື້ຄືນນີ້ຫວາ? ບໍ່ແມ່ນດອກຫ່າມຶງ ກະມື້ເຊົ້ານີ້ເດ້ ກູມາສວຍໜ້ອຍໜຶ່ງລະ ຫົວໜ້າເອີ້ນກູໄປສຶກສາອົບຮົມ. ກູກະຢາກມາເຊົ້າຢູ່ ແຕ່ຄາຫຼິ້ນເກມກັບມື້ຄືນນີ້. ກູຕື່ນແຕ່ລະມື້ ມຶງກະເບິ່ງ 8 ໂມງເຄິ່ງ ກູຄ່ອຍມາວຽກ. ກູວ່າຊິລົບເກມລະ ໂມບາຍຫັ້ນ ກູວ່າຊິລົບຖິ້ມຊະ ຄ້ານຫຼິ້ນ ຫຼິ້ນໄປກະມາວຽກສວຍ. ປູ ມຶງຄຽດຍ້ອນເລື່ອງສ່ຳນີ້ຫວາ? ກູຖືກຫົວໜ້າເອີ້ນໄປອົບຮົມຊຸມື້ ກູຍັງບໍ່ເປັນຫຍັງ. ສ່ຳຫົວໜ້າຊື່ ບໍ່ຕ້ອງຢ້ານມັນດອກ. ກູຍັງບໍ່ຢ້ານຊ້ຳ. ກູວ່າຊິຂໍເງິນແມ່ກູມາຊື້ບໍລິສັດມັນຊ້ຳນະ. ມັນຊິແພງສ່ຳໃດຫວາ? ແຕ່ກະຢ່າເວົ້າແຮງເດີ ດຽວຫົວໜ້າໄດ້ຍິນ ດຽວກູຖືກໄລ່ອອກ ຫ່າມຶງ. ມຶງກະເວົ້າໄປບັກຕ່ອຍ ໜ້າຄືເຮົານີ້ຫວາ ຊິມີປັນຍາຊື້ບໍລິສັດໃຫຍ່ປານນີ້. ເອີ ວ່າແຕ່ຊ່ວງນີ້ມຶງເຫັນບັກດີບໍ່ຊ່ວງນີ້? ໄດ້ຍິນວ່າມັນຫາກະແຕ່ງງານແລ້ວບໍ່? ວ່ານິນ ບໍ່ເດ້ ຊ່ວງນີ້ບໍ່ເຫັນມັນເລີຍຊ່ວງນີ້. ເປັນກູຢູ່ແຕ່ເຮືອນຄາແຕ່ຫຼິ້ນເກມຕິບໍ? ຕື່ນເຊົ້າມາກູກະມີແຕ່ອອກມາເຮັດວຽກ ກະຄືມຶງຫັ້ນລະ. ເວົ້າໄປເວົ້າມາກະຄຶດຮອດສະໄໝເຮົາຍັງນ້ອຍເນາະ, ສະໄໝຕອນເຮົາຮຽນຢູ່ ມ.ປາຍ. ຢາກເຮັດຫຍັງກະເຮັດ ບໍ່ຕ້ອງມີພັນທະ ບໍ່ຕ້ອງມີຫົວໜ້າ ບໍ່ຕ້ອງມີໃຜມາສັ່ງເຮົາ ເຮັດຕາມໃຈຕົວເອງໄປໂລດ. ເວົ້າແລ້ວກູຢາກຍ້ອນໄປຕອນນັ້ນເດ້ ກູຊິຍ້ອນໄປມີເມຍຈັກສີ່ຫ້າຄົນນີ້ ວ່າຊັ້ນຄືຊິບໍ່ໂສດໄປດອກເຮົາ ຄືຊິມີລູກມີເມຍນຳເຂົາລະ. ເຊົາ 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 ເວົ້າແລ້ວຄຶດຮອດຕອນນັ້ນ. ວ່າແຕ່ວັນເສົາວັນທິດນີ້ມຶງວ່າງບໍ່? ຊວນບັກດີ້ໄປກິນເຫຼົ້າເຮືອນມຶງບໍ? ຈັ່ງຄ່ອຍເວົ້າປະສົບການຊີວິດຂອງແຕ່ລະຄົນໃຫ້ກັນຟັງ ວ່າມີເລື່ອງຕື່ນເຕັ້ນຫຍັງແດ່ລະ. ມຶງວ່າງບໍ່ຊັ້ນ? ເລື່ອງອັນວ່າງກະວ່າງຢູ່ ແຕ່ເງິນເດືອນກູເບິດແລ້ວກໍ ມຶງຊິລ້ຽງຫວາ? ໂອ້ຍ ມຶງຊິຢ້ານຫຍັງ? ເລື່ອງເງິນນັ້ນເລື່ອງຈິບໆ. ທິດແລ້ວນີ້ກູໄປເຮືອນພໍ່ກັບແມ່ກູ ກູລັກເງິນມາ 2-3 ລ້ານ. ກູວ່າຊິຊວນໄປກິນຊະດອກ ພໍດີເຈີບັກດີ້ມື້ເຊົ້ານີ້ ເລີຍຊວນໄປກິນນຳກັນສາມຄົນຊະ ໄປກິນເຫຼົ້າເຮືອນມຶງຫັ້ນ ຄືຊິມ່ວນເນາະ ຄຶດເຖິງບັນຍາກາດເກົ່າໆນຳ. ເອີ ສ່ຽວ ວັນເສົາວັນທິດເຮືອນກູບໍ່ວ່າງຫວາ ເຮົາໄປກິນຢູ່ຕູບເຟືອງເອົາບໍ? ຄືຊິບັນຍາກາດດີກ່ອນເດ້. ໄປກິນເຮັດຫຍັງຢູ່ຕູບເຟືອງ ໄກກະໄກ ຕູບບ້ານເຮົາກະມີ. ໄປກິນຢູ່ຕູບໂພນສະຫວາດເອົາບໍເຮົາ ສາມຄົນນີ້ ຕູບໂພນສະຫວາດໂລດ ເສົາອາທິດນີ້. ຕູບໂພນສະຫວາດ ຢູ່ບ່ອນໃດຫວາ? ກູຄືບໍ່ເຄີຍໄດ້ຍິນຫວາ? ເອີ ບໍ່ແມ່ນຕອນເຮົາໄປກິນເຫຼົ້າຕອນນັ້ນຫວາ? ຕູບຕົວນັ້ນຕົວະ. ເອີ ໄດ້ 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 ກູກະວ່າບັນຍາກາດມັນດີຢູ່ກໍ. ວ່າຊັ້ນ ເອົາຕາມນີ້ເດີ ເຈີກັນມື້ອື່ນສ່ຽວ. ໂອ້ຍ ເມື່ອຍເດ້ ສຸດທ້າຍກະມາຮອດເຮືອນເຮົາຈົນໄດ້ເນາະ. ນອນກູບາດນີ້. ນອນ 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 ມີນອນແຕ່ຫົວເວັນເລີຍ ຕາເວັນຍັງບໍ່ຕົກດິນຊ້ຳ. ນອນກ່ອນ ດຽວມື້ອື່ນຊິບໍ່ມີແຮງໄປກິນເຫຼົ້າກັບໝູ່. ເປັນຈັ່ງໃດຄລິບການດຳລົງຊີວິດໃນມື້ໜຶ່ງຂອງຂ້ອຍ? ຖ້າຖືກໃຈກົດໄລ້ ຖ້າມັກກົດແຊ ຖ້າຍັງແຄໃຫ້ກົດຊັບເດີ. ລາກ່ອນ ບາຍບາຍ.